ຈຸດເວກັນ ຮ້ານບຸບເຟລູກຊີ້ນເປີດໃໝ່ ຄົນໜຶ່ງ 55,000 ກິນໄດ້ບໍ່ອັ້ນ ບໍ່ຈຳກັດເວລາ ເລີ່ມຕັ້ງແຕ່ວັນທີ 1 ຈົນເຖິງວັນທີ 5 ເດືອນ 4 ນີ້. ແຈ້ງວ່າຕາມມາຈາກນັກເລງຕອນມາສີ່ຈ່າຍສາມ ແລະເບິ່ງນຳກັນວ່າ 55,000 ໄດ້ກິນຫຍັງແດ່ ໄດ້ທັງລູກຊີ້ນບໍ່ໂອ ແລະລູກຊີ້ນເອັນງົວ ລູກຊີ້ນປາ ລູກຊີ້ນໄກ່ ຮອດດອກ ເຕົ້າຫູ້ ກ້ຽວ ມີໃຫ້ຄົບ. ນອກຈາກປະເພດຮອດດອກລູກຊີ້ນແລ້ວ ເພິ່ນກໍຍັງມີນ້ຳເຂົ້າປຸ້ນຊຳເໜືອໃຫ້ພ້ອມເດີ ໃສ່ປີກໃສ່ຕີນມາແບບຈຸກໆ ມີທັງຕົ້ມເລືອດຮ້ອນໆຕອນໃຫຍ່ໆ. ສ່ວນໃຜທີ່ມັກກິນຕຳ ຮັບຮອງວ່າຖືກໃຈແນ່ນອນ ເພາະເພິ່ນມີໃຫ້ທັງຕຳບັກຫຸ່ງ ຕຳເຂົ້າປຸ້ນ ແມ້ກະທັ່ງຕຳເສັ້ນແກ້ວກໍມີ ຫຼືຈະເປັນປະເພດກະໂລນີ ເສັ້ນໝີ່ຂາວ ເສັ້ນເຂົ້າປຽກກໍມີຄົບ ມີໃຫ້ຮອດປາໝຶກແດງພຸ້ນນະທຸກຄົນເອີຍ. ໃຜຢາກກິນຫຍັງບໍລິການໂຕເອງເລີຍເດີ. ລູກຊີ້ນຮ້ານເພິ່ນກໍຈັດແຕ່ຂອງດີໆມາໃຫ້. ອີກໜຶ່ງທີເດັດກໍຢູ່ທີ່ນ້ຳແຈ່ວ ເພິ່ນຈະຕົ້ມໃສ່ມະຂາມມາໃຫ້ແບບເຂັ້ມຂຸ້ນເລີຍ ໃສ່ຫົວສິງໄຄ ໝາກເຜັດ ປົ່ນໝາກແຕງລົງໄປ ກໍຄືເປັນຕາແຊບແຮງ. ເບິ່ງເອົາທຸກຄົນເອີຍ ບຸບເຟຄົນລະ 55,000 ໄດ້ກິນຕັ້ງຂະໜາດນີ້ ຄຸ້ມເກີນຄຸ້ມ. ສ່ວນຕົວແອດນະ ກິນເຂົ້າປຸ້ນຖ້ວຍໜຶ່ງກັບຕຳເສັ້ນແກ້ວໃສ່ປາໝຶກແດງກໍເຫຼືອເຟືອແລ້ວ. ນອກຈາກບຸບເຟລູກຊີ້ນ ຮ້ານເພິ່ນກໍມີຊີ້ນດາດໂລຂາຍກັບບ້ານພ້ອມເດີ. ວັດຖຸດິບມີໃຫ້ເລືອກຫຼາກຫຼາຍຢ່າງ ຖ້າຊື້ກັບບ້ານແມ່ນກິໂລ 110,000 ກີບ ຫຼືຢາກຈະນັ່ງກິນຢູ່ຮ້ານກໍໄດ້ ກິໂລ 165,000 ມີເຕົາ ມີໝໍ້ຈຸ່ມ ມີນ້ຳຊຸບໃສ ນ້ຳຊຸບໝາລ່າ ແລະແຈ່ວໃຫ້ຟຣີ. ຂໍແນະນຳເລີຍເດີທຸກຄົນ ຮ້ານບຸບເຟລູກຊີ້ນບໍ່ໂອ ຫຼືວ່າຮ້ານຈຸ່ມ 150 ຕຽງ. ຮ້ານເພິ່ນຕັ້ງຢູ່ບ້ານໂພນສະຫວ່າງ ຢູ່ຕໍ່ໜ້າໂຮງໝໍ 150 ຕຽງເລີຍ ຊອກບໍ່ຍາກ. ຮ້ານແມ່ນເປີດວັນຈັນຈົນເຖິງວັນເສົາ ເວລາເປີດຮ້ານ 10 ໂມງເຄິ່ງຕອນເຊົ້າ ຈົນເຖິງ 8 ໂມງເຄິ່ງຕອນແລງ. ພາກັນໄປລອງຊິມເບິ່ງເດີນັກເລງຕອນທັງຫຼາຍ ຮັບຮອງວ່າແຊບອີ່ມຄຸ້ມແນ່ນອນ.